ບໍ່ວ່າຈະຢູ່ໃນນະຄອນບາດານ ກໍຄືຢູ່ເທິງວັດເທິງວາ ແລ້ວກໍຢູ່ພູເຂົາຫ້ວຍຮ່ອງໜອງບຶງ ຢູ່ແຂວງບໍ່ແກ້ວນີ້ ລ້ວນແຕ່ມີສິ່ງສັກສິດ. ຈັ່ງຊັ້ນແລ້ວ ອັນນີ້ກໍແມ່ນວ່າເປັນດິນແດນທີ່ປະຫວັດສາດທີ່ລ້ຳເລິກແທ້ໆ ເຮັດໃຫ້ແຂວງບໍ່ແກ້ວພວກເຮົາເປັນແຂວງທີ່ຢືນຢູ່ຢ່າງສະຫງ່າງາມ ກໍແມ່ນອອກມາຈາກນ້ຳຈິດນ້ຳໃຈ, ແນວຄິດ ແລະກະການຊີ້ນຳນຳພາຂອງຄະນະນຳການນຳແຂວງບໍ່ແກ້ວ ພ້ອມດ້ວຍຄອບຄົວການນຳ. ຂ້ານ້ອຍຂ້າພະເຈົ້າເຊື່ອໝັ້ນວ່າ ເຮັດໃຫ້ດິນແດນວີລະກຳທີ່ລ້ຳເລິກຂອງວັດຖຸບູຮານຂອງພວກເຮົານີ້ ຮັກສາໄວ້ຕະຫຼອດ ແລະ ຍືນຍົງຮຸ່ງເຮືອງໄປຢູ່ຄູ່ບ້ານຄູ່ເມືອງ ກັບຫຼາຍໆເຊັ່ນຄົນຕໍ່ໄປ, ບໍ່ໃຫ້ຜູ້ໃດມາຍຶດເອົາ ແລະກະບໍ່ໃຫ້ຜູ້ໃດມາ